ມາແລ້ວທຸກຄົນ ມາແລ້ວ ຄົນລະໂຕ. ນີ້ຄຸນນະພາບ ຄຸນນະພາບ ນີ້. ສະບາຍດີທຸກຄົນ ສະບາຍດີຕອນແລງນະທຸກຄົນນະ. ນີ້ເຮົາກະກິນກາເຟກາເຟແລ້ວ ເຮົາກະຊິອອກໄຕ່ຕາຄືເກົ່ານະທຸກຄົນເອີຍ. ໄປມື້ນີ້ກະໄປກັບພານມອງເນາະ ມື້ນີ້. ນີ້ແຫຼະ ເຮົາຂຶ້ນມາຫຼັງພູພີ້ທຸກຄົນເອີຍ ມາກັນສອງຄົນນະເນາະ. ເຮົາຊິອອກໄຕ່ຕາ ຄືວ່າຄ່ຳຄືນນີ້ກະເປັນຄ່ຳຄືນສຸດທ້າຍທຸກຄົນເອີຍ. ຈູງກາເຟເຂົ້າໄປກ່ອນ ຈັ່ງຄ່ອຍເດີນທາງເນາະ. ໃຄແນ່ແຕ່ພານມອງຖືກາເຟມາສອງຊອງທຸກຄົນເອີຍ. ຫິວເຂົ້າກໍພໍຫິວເນາະນີ້. ຂ້ອຍວ່າມີສີ່ຊອງຫັ້ນ ມັນເຫ່ຍໃສ ຢູ່ໃນຖົງບໍ່ຈັກ. ຈັກ ບາງທີຢູ່ໃນເສື້ອ. ກິນເຂົ້າຕັ້ງແຕ່ເພນພຸ້ນທຸກຄົນ ວ່າຊິອອກມາລັດແດງຫັ້ນແຫຼະ ມັນລົມຫຼາຍ ມັນກະເລີຍໄປໃສບໍ່ໄດ້ເນາະ. ກະເລີຍນັ່ງຖ້າມັນຄ່ຳ ມັນເຊົາລົມແລ້ວ ເຮົາກະຊິອອກຫາໄຕ່ຕາບາດນີ້. ກິນກາເຟນີ້ຊິໃຄແນ່ບໍ່ຈັກນາຍພານ. ສຳລັບຂ້ອຍແຮງທ້ອງນີ້ເບົາ ຮ້ອງໂອກໂອກ. ຄືກັນຫັ້ນແຫຼະ ຮ້ອງຄືກັນ ຢ່າໄດ້ທ້ອງເຮົາວ່າງເນາະ. ແຕ່ວ່າຂ້ອຍບໍ່ຄ່ອຍໄດ້ກິນ. ມື້ແລງ ມື້ແລງເຮົາເດີນສາຍເນາະ. ໃຫ້ມັນໄດ້ທັບເລີຍມື້ແລງ. ຮ້ອຍ ຮ້ອຍ ສອງຄົນເຮົານີ້ ເອົາເລີຍ ທຳຜົນງານໄດ໋ ເນາະ. ມາສ່ວນນີ້ຖືວ່າຫາກິນຍາກອີ່ຫຼີທຸກຄົນເອີຍ ເພາະວ່າກໍມັນຊິຫາກິນຍາກ ມັນລົມແຮງໂພດເນາະ. ເຮົາຫາກິນ ໂອ້ ລຳບາກຂະໜາດ ລຳບາກກວ່າຝົນຕົກອີກທຸກຄົນເອີຍ. ລົມນີ້ ໜາວກໍບໍ່ໜາວ ລົມກໍບໍ່ລົມ. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍ. ບາດນີ້ພ້ອມເຕັມທີ່ ບາດນີ້ກັບພານມອງຄືເກົ່າ. ເອົາ ລາວເຊົາລົມແລ້ວເນາະ. ໄປທາງເຈົ້າວ່າພີ້ກໍໄດ້ນາຍພານ. ອອກໝົດໄດ໋. ບໍ່ຈັກທາງອອກແລ້ວ ໝູນໄປເລີຍແຫຼະ. ໝູນແລ້ວໄປບູຫັ້ນເນາະ. ໄປ. ປາ ທຸກຄົນ ມັນກິນບັກກອກເຫຼືອມບໍ່ ແຕກແຕນເບິດ ເຮົາມາບໍ່ທັນທຸກຄົນ. ນີ້ກໍຄືມັນຄົບນະ ບັກກອກເຫຼືອມ ສະແດງວ່າຮອດລະດູມັນຄົບບັກກອກເຫຼືອມແລ້ວທຸກຄົນ. ນີ້ ອໍ ນີ້ ຫອຍມັນກິນໄປໃໝ່ໆເລີຍ. ໂອ້ໂຫ ເຮົາມາເລິກໂພດທຸກຄົນເອີຍ. ຊ່ວງນີ້ກໍປະມານ 5 ທຸ່ມແລ້ວເນາະ ເຮົາມານີ້ ນີ້ ຫອຍມັນອອກໃໝ່ໆເລີຍ. ກິນໄປທັງໝົດເລີຍ. ເອົາ ເຮົາກໍຊິຄ່ອຍຍ່າງໄປເລື້ອຍໆນະທຸກຄົນເອີຍ. ນາຍພານກັບພານມອງນີ້ ໄດ້ຍິນຫັດໝູກິນໝາກກະບົກທຸກຄົນເອີຍເນາະ. ກະນາຍພານເອງກັບພານມອງກະກຳລັງເຂົ້າໝູນະທຸກຄົນເນາະ. ເອົາ ມາແລ້ວທຸກຄົນ ມາແລ້ວ ຄົນລະໂຕ ໄຫຼວະນີ້. ຂ້ອຍນຶກວ່າເຈົ້າຍິງຕາຍຢູ່ພຸ້ນໂຕໜຶ່ງ ບໍ່ແມ່ນເນາະ. ໂອ້ຍ ຖ້າວ່າມັນມາຖືກຄາຫັ້ນ ມັນໄປຮອບທີ່ ເຫັນບໍ່ ຂ້ອຍເອີ້ນພານທອງ ຂ້ອຍດູໆມາ. ໂອ້ຍ ທີແລກຫັ້ນມັນປິ່ນສະຫຼຽງມາ. ເຈົ້າຍິງຖືກຄາ. ເອີ. ຂ້ອຍຍິງຕໍ່ຊອມັນ ມັນດົມລົງຂ້າງຫັ້ນ. ຈັກຊິຖືກໃສ ຂ້ອຍເຫັນແຕ່ຕາມັນ. ບັດນີ້ ເຫັນທັງຫົວທັງຕາຫັ້ນແຫຼະ. ຂ້ອຍເຫັນບໍ່ ຂ້ອຍບອກ ພານທອງແລ່ນແມ່. ມັນເອື້ອ ເອື້ອ ເຫັນບໍ່ ຂ້ອຍແລ່ນໄປ. ໂອ້ ໝານທຸກຄົນ ໝານແລ້ວ. ສອງພະລັງລວມກັນກັບພານມອງ. ພານມອງຍິງຖືກຂາທຳອິດເນາະ ແລ້ວກະນາຍພານຍິງໜ້າຜາກມັນອີກເທື່ອໜຶ່ງເນາະ ແລ້ວກະພານມອງມາຊ້ຳອີກ ໝູຕົວດຽວທຸກຄົນເອີຍ. ເອີ ເຫ່ຍເບິດ. ວ້າວ ອ້າວ ນີ້ຄຸນນະພາບ ຄຸນນະພາບ ນີ້ ນີ້ຄຸນນະພາບ. ທີແລກຂ້ອຍວ່າເຈົ້າຢູ່ຫັ້ນໄດ໋ ຄາວໜຶ່ງ ເອົ້າ ຂ້ອຍວຽນຍິງຈັກເທົ່າໃດແລ້ວນະຫັ້ນ ຂ້ອຍວ່າເຈົ້າໄປພຸ້ນ ເຫັນບໍ່ ຂ້ອຍຊິດໄຟເຈົ້າກັບມາຄືນ. ຂ້ອຍໄລ່ມັນ ຄິດວ່າມັນໄປເບິດ ມັນກໍໄປຢູ່ໃນຕຸກຫຼົງຫັ້ນ. ເອີ ຢູ່ ມັນກິນໝາກແຕະບໍ່? ກິນໝາກແຕະ ແຕກເບິດ. ໂອ້ ນີ້ແຕ່ບໍ່ຮູ້ວ່າຈຸດໃດ ດຽວນີ້ເຮົາຢູ່ນີ້ ເຮົາຢູ່ຫັ້ນບໍ່? ຈຸດນີ້ມັນຈະອອກໄປອັນນັ້ນເດ້ ອອກໄປບ່ອນຜ່ານບັງອີນແລ້ວ. ແມ່ນ ເຮົາອອກໄປລານນີ້ກໍຖືວ່າອັນນັ້ນ ລານນ້ອຍຫັ້ນເດ້. ໂອ້ ຈັ່ງໃດ ເຮົາ ເອົ້າ ດຽວ ຕອນເຈົ້າຍິງຫັ້ນມັນນັ່ງບໍ່ ຫຼືມັນອີ່ຫຍັງ? ມັນຢືນ ຂ້ອຍຍິງແລ້ວມັນນັ່ງລົງເລີຍ ຈັກຊິຖືກໃສ ຂ້ອຍຍິງຕໍ່ສອມເລີຍ. ເຫັນບໍ່ ຂ້ອຍວ່າ ອັນນີ້ ໂອ້ ບາງທີມັນກໍຊິຫະຂາກໍມີ ຖືກຫົວມາຫະຂາ ແຕ່ວ່າມັນນັ່ງລົງ. ເອົາຈັ່ງໃດເຮົາ? ໂອ້ຍ ມີແຕ່ກັບຫັ້ນແຫຼະ ຖ້າບໍ່ກັບຫັ້ນ ບາງທີມີສອງ. ເອົາສອງກໍເອົາຕົວະ. ໂອ້ຍ ໄປຊະ. ບັດນີ້ຊຸມນະມັນໄປໃສເບິດ? ມັນແຕກໝົດພຸ້ນແນ່ ດຽວກໍແຕກ ນີ້ ສອງສາມໂຕນີ້. ມັນແຕກໝົດພຸ້ນແນ່. ນີ້ທຸກຄົນເອີຍ ໂອ້ ສອງພະລັງລວມກັນ ເສັດເປັນທີ່ຮຽບຮ້ອຍທຸກຄົນ. ພານມອງຍິງກ່ອນນະ ຖືກຂາ ແລ້ວກໍນາຍພານມາຊ້ຳມັນອີກເນາະ ກໍພໍດີນັ່ງຄາໝ່ອງເລີຍ. ໂຕບັກໃຫຍ່ເດ້ທຸກຄົນ ປະມານ 30 ໂລ 30 ປາຍໂລພຸ້ນແຫຼະທຸກຄົນເອີຍ. ເອົ້າ ກໍຖືວ່າໂຊກໝານຕອນກັບບ້ານ ຄືເຮົາເວົ້າບໍ່ມີຜິດທຸກຄົນ ເຮົາເວົ້າບໍ່ມີຜິດ ເຮົາວ່າຊິຍິງເອົາກັບບ້ານເມືອເນາະ ສົດໆ ນີ້ ແມ່ນອີ່ຫຼີທຸກຄົນ. ນີ້ ໃຫຍ່ເດ້ທຸກຄົນ ໂອ້ ຕີນມັນ 40 ໂລ. ເອີ ປະມານພຸ້ນແຫຼະເນາະ. ເຮົາຊິເອົາໄວ້ໃສ? ເອີ ມີແຕ່ເບິ່ງທາງກ່ອນ ເບິ່ງທາງກ່ອນເນາະ. ເອີ ເຮົາຈັ່ງຫ້ອຍໄວ້ເນາະ. ບໍ່ຫ້ອຍກັບ ຜູກຫ້ອຍໄວ້ ໝູນີ້ ອັນນັ້ນ ມັນບຽນ ຂ້ອຍກໍເລີຍອັນນ່ະ. ນີ້ ຂອງມັນໃຫຍ່ເດ້ທຸກຄົນເອີຍ ນະ. ພຽງແຕ່ແບບວ່າເດົາໆເອົາ ພາກັນບູໄປຮອດໃສກໍຮອດຫັ້ນ ບູມາເລີຍ. ເອີ ບູມາເລີຍ ຈັກຊິຫຼົງຈັກຊິລືມຢູ່ໃສ. ເອົ້າ ກໍໄຄແນ່ ແຕ່ວ່າເຮົາໝານເນາະ. ເອີ ເອົາ ຖືວ່າບໍ່ຜິດຫວັງ ມາຮອບນີ້ກໍຄືນາຍພານເວົ້າຫັ້ນແຫຼະ. ໄປຈົນເບິດມື້ ຮັກ ຢາກໄປຫາເພີ່ມອີກຫຼາຍນາຍພານ. ໂອ້ຍ ໄປລອງໄປເບິ່ງ ບັດກໍອາຍະອາຍວຍເພິ່ນໃຫ້ອີກ. ພຸ້ນໃດ ໄປທາງພຸ້ນໃດ ເພາະວ່າໝູມັນແຕກເມືອພຸ້ນ ແຕກເມືອພຸ້ນຫັ້ນ ຢູ່ຕຸງອີນ ໄປເບິ່ງຕຸງອີນກັບຕົ້ນໝາກບົກ ພຸ້ນໃດ ມັນແຕກເມືອພຸ້ນ ແຕກເມືອຫັ້ນ ໂຕນັ້ນມັນບໍ່ອັນນັ້ນແລ້ວ. ມານີ້ ມານີ້ໂຕໜຶ່ງ ມານີ້ສອງສາມໂຕນະ ມານີ້. ແມ່ນ ເຮົາຊິນຳໂຕມັນແຕກນີ້ ຄັນຂ້ອຍ ຄັນວ່າຂ້ອຍນັ່ງຢູ່ທາງເລີຍ ຂ້ອຍໄດ້ທັບກ່ອນເຈົ້າ. ແມ່ ຂ້ອຍໄປສວນມັນທາງນັ້ນ ຂ້ອຍຢ້ານມັນໄປທາງນັ້ນເດີ. ແມ່ນ ຂອງມັນແຕກແຫຼະ. ອັນນີ້ຈັ່ງວ່າ ວ່າໂຕນີ້ມັນຢູ່ໃນຫຼຸມ. ຂ້ອຍຍັງເຫັນຫັ້ນ ມູນກຸໂຕ ທີແລກເປີດໄຟແບບນີ້ ຢ້ານມັນໄປ ບໍ່ເຫັນ ຂ້ອຍກໍເຮັດແນວນີ້ ຄຸມມຸ້ງ ມຶງ ຫາງມັນບໍ່ຕິດ. ຂ້ອຍວ່າແກັບເຈົ້າແຕກແຕ່ແກັບ. ບໍ່ແມ່ນ ຂ້ອຍບໍ່ໄດ້ເອົາມືຕໍ່ ອັນນັ້ນມັນບໍ່ຕິດແປັກ. ເອີ ຕໍ່ໄປໃໝ່ ມັນກໍຍ່າງ ຂ້ອຍກໍເລັ່ງໂລດ ພີ້ແຫຼະ ເລັ່ງໃສ່ໂຕ. ເອີ ຕ່າງແຕ່ວ່າມັນບິດ. ຖືວ່າອີແຝດເຮົາກໍບໍ່ຜິດຫວັງ ຂອງພານມອງກໍບໍ່ຜິດຫວັງ. ອ້າວ ໄປ ໄປນຳເບິ່ງທາງກ່ອນນາຍພານ. ຢາງມັນເປັນທີບເລີຍທຸກຄົນເອີຍ ຢາງມັນ ໂອ້ ເລືອດສະເລີຍ ພານມອງຊ້ຳເນາະ. ໄປເລີຍພານມອງ ໄປ ໄປນຳເບິ່ງທາງໄປ. ກະບັງ ຍັດກະບັງກ່ອນ ມັນຊິອັນນັ້ນ ມັນຊິເປັນນ້ຳເດ້. ມີແຕ່ຫ້າມອອກ ໜັກ ໂອ້ຍ ໜັກເລີຍເດີ. 30-40 ໂລ 40 ໂລນະເນາະ. ເອີ ພໍດີ ໜຶ່ງ ຈັກສອກ ສອງສອກ ສອງສອກຄືບໜຶ່ງ. 2 ສອກກໍ 40 ເຊັນ 50 ເຊັນ. ອີຫຍັງ 50 ເຊັນ? ສອກໜຶ່ງ 40 ແລ້ວເນາະ. 80 ເຊັນ ພໍດີແມັດໜຶ່ງພໍດີ ຫຼາຍ ເນາະ ແມັດໜຶ່ງພໍດີ. ໄປ ເອົາ ຜ່ານມອງເຮົາກໍຕັດໄມ້ຫາມແລ້ວບັດນີ້. ນ້ອຍໂພດບໍ່ຈັກ. ພໍດີ ພໍດີ ຫາກຢາກນ້ອຍຫັ້ນແຫຼະ ເຈັບບ່າ. ໄມ້ອີສັງແຫຼະ ບໍ່ຄັນຕິ? ໄມ້ ຂ້ອຍເບິ່ງໄມ້ ອ່ອນຫຼາຍ ເຈັບບ່າໄດ້ນາຍພານ. ອ່ອນ ຄືອັນດຽວບໍ່? ຂຸດໂລດໄຟ ມັນສະທ້ອນ ມັນອັນນັ້ນ. ທີ່ມັນນັ້ນມາ ຖືກກຸ້ງແກ້ມເນາະ. ມັນຖືກຊິວໆໄປ. ໜ້າກຸ້ງແກ້ມ ແລ້ວກໍມາຖືກຂາຫຼັງ ຂາໜຶ່ງ. ນີ້ ຖືກປືນຈັບຫັ້ນແຫຼະ. ແມ່ນເດ້ ຂ້າງຊ້າຍ ຢູ່ຂ້າງນີ້ນະ ຂ້າງນັ້ນ ຂ້າງນັ້ນ. ໂອ້ ໂຫ. ມັນຊິເອົາໄປໄວ້ແຄມທາງກໍຢ້ານຕິ ຄົນໄປຄົນມາ ເຂົ້າມາເນາະ. ໃສ່ມັນບໍ່ເອົາ 40 ໂລເນາະ. 40. ແມ່ນ ໃສ່ 40 ໂລ. ເຮືອນເຮົາກໍຊວນທີມງານເຮົາມາແຕ່ເຊົ້າ. ໂອ້ຍ ພວກນະບ່າວຕິ ບໍ່ເອົາ ໄປບໍ່ ເຮົາຍ່າງໄປ ເຮົາກໍລົງໄປເລີຍ ແລ້ວກໍບອກເຂົາມາໄວໆ. ເອົາໄວ້ຍັງເຜື່ອກູມອງກູ. ໂອ້ ເຂົາກໍກັບມາເລີຍ. ເຮົາເວົ້າໃຫ້ ສົມມຸດວ່າເຮົາລົງໄປຕີ 4 ນັ້ນ ເວົ້າເຂົາຂຶ້ນ ໄດ້ມາ ໄດ້ ເຮົາໄປຍ່າງເບິ່ງທາງກ່ອນ. ທາງນີ້ຈັກມັນອອກໃສ ຈັກທາງນັ້ນອອກກະຕິນ ຈັກທາງນີ້ອອກກະຕິນ. ມັນອອກກະຕິນ ທາງນີ້ຫວາ? ໂອເຄ. ເອົາມາ. ໂອ້ຍ ອີຫຼະ ອີຫຼະ ຄ່ອຍໄດ້ນາຍພານເດ້. ວ່າ ໂອ້ຍ ໜັກເຕີບເດ້ນີ້ ມັນບໍ່ທາງ ລົ້ມເລີຍ ດຽວໆໆໆ ໂອ້ຍ ດຽວໆໆ ເອົາກ່ອນ ດຽວ ຫົກກໍພໍຫົກ. ໄວ້ແປ້ນໄດ້ເດ້ ຢ່າເອົາໄວ້ແປ້ນໄດ້ເດ້. ເອົາ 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 ດຽວໆ ເອົານີ້ໃຫ້ກ່ອນ ໄປ ໄປ. ອຸ້ມນີ້ເນາະ. ໂອ້ ໂອ້ ເຊ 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 ນີ້ກາໃສ່ເຄືອອັນນີ້ແຫຼະ ຊ້ອມຢູ່ຫວາ? ເຮົາກໍຊິປະໄວ້ນີ້ແຫຼະທຸກຄົນເອີຍເນາະ ເພາະວ່ານີ້ມັນກໍໃກ້ແຄມທາງນະ ເຮົາຈະເອົາລົດໄຖກັບມາ ເຮົາກໍເອົາເມືອເລີຍເນາະ ເພາະວ່າເຮົາຍັງຊິ ພຸ້ນແຫຼະ ໄປທາງເຊນວນພຸ້ນອີກພຸ້ນຢູ່ທຸກຄົນເອີຍເນາະ. ນີ້ແຫຼະ ນີ້ແຫຼະເນາະ ປົກໄວ້ນີ້ແຫຼະທຸກຄົນເອີຍ ນີ້ແຫຼະ ປົກໄວ້ຫັ້ນແຫຼະ ສຽບໃສ່ຂີ້ດິນໄວ້ໂລດ ໂອເຄ ໄປ ມັນນີ້. ອົາໄວ້ ພໍໄດ້ນະ ເອົາໄປກ່ອນ. ຕອນນີ້ເຮົາກໍກັບທັບທຸກຄົນເລີຍເນາະ ຖ້າເຮົາໄປຕໍ່ ຢ້ານມັນແຈ້ງກ່ອນນະທຸກຄົນ ເພາະວ່າເພື່ອຊິຮອດເຊນີ້ ໂອ້ ໄກຂະໜາດເລີຍທຸກຄົນເລີຍ ປະມານ 20 ຫຼັກພຸ້ນແຫຼະທຸກຄົນເນາະ. ນີ້ເຮົາກໍມາໄກເຕີບເລີຍ ເພາະໝູ່ໜຶ່ງກໍບໍ່ໄດ້ທັບຊ້ຳທຸກຄົນເລີຍ ມັນຮົກໂພດ ເຮົາເຂົ້າບໍ່ໄດ້ເນາະ. ນາຍພານໄດ້ຍິນນະ ມັນໄກໆ ດຽວຫາບໍ່ເຫັນທຸກຄົນ ມັນບັງພຸ່ມໄມ້ນະ ເຮົາກໍສ່ຳໃດສ່ຳໜຶ່ງນີ້ບໍ່ຄ່ອຍເຫັນມັນດອກທຸກຄົນເນາະ. ຕອນນີ້ເຮົາກໍມາຮອດຖ້ຳທີ່ເຮົາວາງເຄື່ອງວາງຂອງເປັນທີ່ຮຽບຮ້ອຍທຸກຄົນເລີຍເນາະ. ຍັງບໍ່ເຄື່ອງຂອງເຮົາ? ອໍ ເອົາ ເຄື່ອງຂອງເຮົາກໍຍັງຄືເກົ່າເລີຍ ນຶກວ່າຫາຍໄປເບິດແລ້ວ ຍັງເນາະ. ໄຟກໍຍັງຢູ່ທຸກຄົນເອີຍ. ໂອ້ຍ ຫິວນ້ຳ ກິນນ້ຳກ່ອນ. ນີ້ກຸ້ງໂຄກເຕັ້ນຢັດຢັດຢູ່. ກິນຕົກເບິ່ງຈັກບາດທຸກຄົນເອີຍ. ແຕ່ອອກໄປບໍ່ທັນໄດ້ກິນນ້ຳຈັກເທື່ອເລີຍ ພໍດີມາຮອດທັບຄືເກົ່າເນາະ. ຕອນນີ້ກໍເວລາ 3 ໂມງຍັງເລີຍນະທຸກຄົນ 3 ໂມງຍັງເຊົ້າເນາະ. ນ້ຳຕົກເຢັນໆກ່ອນຈັກບາດ. ໄປເດີນທາງຕໍ່ມື້ນີ້ທຸກຄົນເດີເນາະ. ກໍຄືຖົງມາໂລເຮົານີ້ ເຮົາກໍຊິເອົາໄປປະໄວ້ລົດໄຖນະ ແລ້ວເຮົາກໍຊິຍ່າງລົງເຊພຸ້ນແຫຼະ ໄປຫາທີມງານເຮົາຢູ່ລຳເຊພຸ້ນເນາະ. ຄົນເອີຍ ເຈຍໄປເຈຍມາທີ່ເນາະ ນີ້ກໍດີ ໂອ້ຍ. ນາຍພານຄິດວ່າຖ້າບໍ່ໝານກໍນາຍພານກໍຊິນອນນີ້ນະ ກະນີ້ມັນໝານແລ້ວກໍເລີຍ ເຮົາກໍຊິເອົາເຄື່ອງເອົາຂອງເຮົານີ້ໄວ້ຢູ່ເທິງນະ ຊິໄປເອົາທີມງານເຮົາຂຶ້ນມາພຸ້ນແຫຼະ ມື້ອື່ນເຊົ້າຕອນສາຍໆ ປະມານ 8 9 ໂມງພຸ້ນແຫຼະທຸກຄົນເອີຍເນາະ. ໄປ ໄປ ພານນ້ອງໄປ. ກະເຄື່ອງເຮົາກະຊິປະໄວ້ນີ້ ເຮົາກະຊິເອົາແຕ່ທີ່ນອນນີ້ແຫຼະໄປທຸກຄົນເອີຍ ລົງໄປເນາະ. ສາມນອນສາມແຈກວ່າຊັ້ນຊະ. ເຈຍລົງໄປມັນກໍໜັກເຕີບເດ້ນີ້ທຸກຄົນ. ທີ່ນອນເຮົາ ຜ້າຫົ່ມເອົາບໍ່ວະ ຜ້າຫົ່ມ? ບໍ່. ໄປບາດນີ້ ໂອ້ ພໍ່ມິນກໍບໍ່ໄດ້ຍິງໜຶ່ງທຸກຄົນເອີຍເນາະ ມັນໄປໄວຂະໜາດ. ເຮົາເວົ້າຫາພານຮຽງ ແບັດກໍເບິດທຸກຄົນເອີຍເນາະ ເວົ້າກັນກໍບໍ່ຄ່ອຍຮູ້ເລື່ອງຊ້ຳບາດນີ້ ຈຳເປັນຊິໄດ້ລົງຄືເກົ່າຫັ້ນແຫຼະທຸກຄົນ. ນີ້ກໍຄືຮອຍຊ້າງນະທຸກຄົນນະ ມັນມາຊ່ວງຝົນເນາະ ຮອຍບັກໃຫຍ່ເລີຍນີ້ ນີ້ແມ່ນ ນີ້ ມັນທ່ຽວທາງຄົນເລີຍນະ ກໍຄືພວກສອງຫາງນັ້ນແຫຼະທຸກຄົນເນາະ ເອີ້ນແບບພາສາບ້ານໆເຮົາ. ໃກ້ຮອດເຊແລ້ວທຸກຄົນເອີຍ ໄດ້ຍິນສຽງນ້ຳດັງອາໆເລີຍ. ໂອ້ ນອນນຳຫ້ວຍນີ້ ຫຼືວ່າເຊນີ້ ໜາວຂະໜາດໃດທຸກຄົນ ເພາະວ່າອາຍນ້ຳມັນຂຶ້ນເນາະ. ຕອນນີ້ກະຍັງອີກພັກໜຶ່ງ ຈັ່ງຊິຮອດທັບເຮົາທຸກຄົນເອີຍ. ມາຮອດເຊແລ້ວກະໄດ້ຍິນສຽງແມ່ນ້ຳເຊດັງອາໆເລີຍທຸກຄົນເອີຍເນາະ. ເຮົາກະຍັງບໍ່ຮູ້ວ່າພານຮຽງມາແລ້ວຫຼືບໍ່ເນາະ ແລ້ວກະຫົວໜ້າໃຫຍ່ເພິ່ນກະໄປໃສ່ລາງທຸກຄົນເອີຍເນາະ ກະຄືໃສ່ມອງຫັ້ນແຫຼະ ໄປກັບພານຕ້ອມ ແລ້ວກະທີມງານມາໃໝ່ສອງຄົນທຸກຄົນເນາະ. ຈັກຊິບໍ່ຕິດເພິ່ນໄດ້ບໍ່ເນາະ ກະພຸ້ນແຫຼະ ມື້ອື່ນເຊົ້າພຸ້ນເຮົາກະຈັ່ງຊິວ່າກັນໃໝ່ ມີແຕ່ວ່າເວົ້າຫາເພິ່ນ. ໂອ້ ບໍ່ທັນຊ້ຳທຸກຄົນເອີຍ. ຕອນນີ້ເຮົາມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ທີມງານເຮົາກະເຫັນບ່ອນນອນສອງຄົນ ກະຄືຊິ ບໍ່ທັນມາດອກບ່າວວຽງ ເຫັນແຕ່ໃຜ ໂອ້ ຫົວໜ້າເພິ່ນນີ້ເນາະ ຜູ້ນັ້ນ ໃຜ ພໍ່ໃຫຍ່ຈ່ອຍບໍ່ຜູ້ນັ້ນ? ໂອ້ ພໍ່ໃຫຍ່ຈ່ອຍຕຸ້ມຄັກແທ້ ເບິ່ງ ເບິ່ງ ທາງໃດ ທັງຫົວທັງຕີນເພິ່ນເນາະ ເບິ່ງ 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 ປຸກເພິ່ນກ່ອນ. ລົງມາທັບເດີ ລົງມາທັບເດີ ພານຮຽງ ພານຮຽງ. ເອົາ ບໍ່ປຸກເພິ່ນດອກ ເພິ່ນໜາວແຮງ ພໍ່ໃຫຍ່ຈ່ອຍ. ໂອ້ ຕື່ນແຫຼະ ວ່າຊິບໍ່ປຸກເພິ່ນຕື່ນຊ້ຳ. ອີຫຍັງ ຍົກໄດ້ບໍ່? ຂ້ອຍຊິກິນຂົນ. ຮະ? ຮະ? ລຸກ ລຸກ ຕື່ນ ຕື່ນ. ຮະ? ໝານແລ້ວ ໝານແລ້ວ. ເອີ ໝານແລ້ວ. ຈັກໂລ? ປະມານ 40 50 ນີ້ແຫຼະ. ເອີ ຝັນວ່າ ຝັນແນວໃດ? ຄົນຕາຍ ຄົນຕາຍແບບບໍ່ມີພີ່ນ້ອງ ມີລູກຜູ້ດຽວ. ໂອ້ ໂອ້ ຝັນແນວນັ້ນເນາະ. ຢ້ານວ່າຝັນຄືນນີ້ຝັນດີຝັນຕ່າງ ຝັນວ່າຍູງຄາບຊ້າງບິນຂ້າມແມ່ນ້ຳຂອງ ບໍ່ແມ່ນເນາະ. ເອີ ຊິເອົາໂຕດຽວຫຼືຊິເອົາສອງ? ຮະ? ຊິເອົາໂຕດຽວຫຼືຊິເອົາສອງ? ຈັ່ງວ່າເດີ ຟັງເບິ່ງກັນ. ນີ້ ຄັນເອົາສອງຊິເອົາໃຫ້. ເອີ ເອົາ ພໍດີໄປເອົາໄປກັ້ນນ້ຳ ກັນ ເອົາໄມ້ໄປກັ້ນນ້ຳ ເຂົາປັ້ນກັນເຮືອນສອງຫຼັງ. ຫາກິນເຂົ້າກິນນ້ຳກ່ອນທຸກຄົນເອີຍ ຫິວເຂົ້າແຮງກ່ອນ. ນີ້ ໝູພານຮຽງເພິ່ນໄດ້ນີ້ກໍປະມານ 5-6 ໂລນີ້ແຫຼະ ໝູນ້ອຍເນາະ. ເພິ່ນເຮັດໄວ້ລຽບຮ້ອຍ ປີ້ງທາປາແດກແລ້ວ ແຕ່ເຮົາກໍຍັງມາອຸ່ນເອົາອີກຄືເກົ່າທຸກຄົນ ເພາະວ່າອາກາດມັນເຢັນ ມັນເຢັນແທ້ເນາະ ອຸ່ນໃຫ້ມັນຫອມ ມັນຈຶ່ງກິນແຊບທຸກຄົນເອີຍ. ໂອ້ຍ ແລ້ວກໍຂາດບໍ່ໄດ້ກໍຄືປານີ້ແຫຼະ ເອົາມາປີ້ງອີກຄືເກົ່ານີ້ ຂາດປາບໍ່ໄດ້ເດ້ ມາເຊຕ້ອງໄດ້ກິນປາ ກິນຫຍັງກໍຊ່າງ ໄດ້ຊີ້ນໝູຊີ້ນຫຍັງກໍຊ່າງ. ນີ້ກໍຄືປາເຮົາມາປີ້ງສອງໂຕ ສອງຄົນທຸກຄົນເອີຍ ກໍຄືປາກົດເນາະ ກິນໂຕແຊບໆເລີຍໂລດໄດ໋ນີ້. ນີ້ ໂຕບໍ່ແຊບບໍ່ກິນເດ້ທຸກຄົນ. ເອົາ ຊິຈີ່ເອົາເລີຍ. ພານໃຫຍ່ລົງເຮືອບໍ່? ໄປນຳເຈົ້າຕິ? ນີ້ ປີ້ງໝູ ເອົາຂາ ປີ້ງຂາໜຶ່ງພໍ. ເອົາປາໃສ່ອີກກ່ອນ. ໃສ່ສ່ຳໃດ? ຮະ? ນີ້ ສອງໂຕພໍ ປາ. ໃສ່ ອີຫຍັງ? ພານ້ອງໝາໄປເລາະ ພໍຫຍັງນີ້? ອີຫຍັງ? ໃຫຍ່ສ່ຳໃດລະ? 40 ໂລ. ຮະ? 40 ປາຍໂລ. 40 ປາຍໂລ. ພຸ້ນ ປາໄວ້ຖຽງພຸ້ນ. ຮະ? ປາໄວ້ຖຽງ. ຖຽງ. ເອີ ມື້ອື່ນມີແຕ່ເມືອແຕ່ເຊົ້າ. ໃສ່ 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 200 ມາ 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 ທຸກຄົນ ນີ້ ກິນເຂົ້າຕອນເຊົ້າແລ້ວ ນີ້ ກໍປະມານຕີ 4 ເຄິ່ງເນາະ ນີ້ ຫິວເຂົ້າແຮງ ໂອ້ ບໍ່ໄຫວທຸກຄົນເອີຍ. ນີ້ແຫຼະ ມາກໍໄຄແດ່ ແຕ່ທີມງານເຮົາໝານໝູນ້ອຍ ແລ້ວກໍໜຶ່ງມາກໍຂາດບໍ່ໄດ້ກໍຄືນີ້ແຫຼະ ປາແຊບໆນີ້ ປາກົດນີ້ທຸກຄົນເອີຍ. ເອົາ ໂອ້ ກິນເຂົ້າອາກາດເຢັນແຂນເນາະ ເຂົ້າແຂງ ແຈ່ວກໍສົມໃນເລື່ອງ ເອົາມາເລີຍນະ. ປຸກພໍ່ໃຫຍ່ຕື່ນຄັບ ພໍ່ໃຫຍ່ຈ່ອຍຕື່ນ. ກິນເຂົ້າກິນນ້ຳແລ້ວກະນາຍພານຂໍໂຕພັກຜ່ອນກ່ອນທຸກຄົນເອີຍເນາະ. ກະຄລິບວິດີໂອນີ້ກະບໍ່ມີຫຍັງຫຼາຍທຸກຄົນ ນາຍພານກະຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ກ່ອນອື່ນກະຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.